ທຸກຄົນ, ການທີ່ຄົນລາວຈະໄປທຳງານຢູ່ທີ່ປະເທດໄທ, ພວກເຂົາຕັດສິນໃຈຖືກທີ່ສຸດ ແລ້ວກໍເປັນການຕັດສິນໃຈຄັ້ງສຳຄັນທີ່ສຸດໃນຊີວິດຂອງພວກເຂົາ. ໄວລຸ້ນລາວທຸກຄົນ, ທັງຍິງທັງຊາຍ, ເຂົາເດີນທາງໄປທີ່ປະເທດໄທ, ບາງຄົນກໍໄດ້ໄປຢູ່ປະເທດໄທແລ້ວ ເປັນເວລາຫຼາຍປີນະ, 2 ປີ 3 ປີຂຶ້ນກໍມີ, ແລ້ວກໍເປັນ 10 ປີ 20 ປີ, ບາງຄົນກໍຢູ່ທີ່ເມືອງໄທເລີຍ, ສ້າງຄອບຄົວຢູ່ທີ່ປະເທດໄທກໍມີນະ ທຸກຄົນ. ແລ້ວກໍຄລິບທີ່ບ່າວພິມຈະໃຫ້ເບິ່ງໃນມື້ນີ້ກໍຈະເປັນເລື່ອງຂອງສາວລາວ, ໄວລຸ້ນລາວທີ່ເຂົາໄປທຳງານຢູ່ໄທແລ້ວ ເຂົາເກັບເງິນອອມຊັບອອມເງິນກັນຍັງໄງ ເຖິງມີເງິນເຍອະກັນຂະໜາດນີ້ທຸກຄົນ. ອາຊີບກັບການໄປເປັນລູກຈ້າງຢູ່ຕາມຮ້ານອາຫານ, ໂຮງງານ, ໂຮງຈັກຫຍັງກໍຕາມແຕ່ທຸກຄົນ. ຄລິບທີ່ບ່າວພິມຈະໃຫ້ທຸກຄົນໄດ້ເຫັນໃນມື້ນີ້ກໍເປັນການເກັບຕັງ, ຖືວ່າເປັນເລື່ອງທີ່ແບບໂຄດດີມາກໆທຸກຄົນ. ຄອບຄົວໄດ້ເຫັນ, ພໍ່ແມ່ໄດ້ເຫັນ ກໍຖືວ່າດີໃຈແຮງທຸກຄົນ ກັບໜຸ່ມລາວສາວລາວທີ່ພວກເຂົາຕັ້ງໃຈທຳງານ ແລ້ວກໍເກັບຕັງກັນແບບນີ້. ໄປດູຄລິບກັນທຸກຄົນ. ທຸກຄົນ, ການເດີນທາງຍັງມີໃຫ້ເຫັນກັນແບບຕະຫຼອດເລີຍທຸກຄົນ ກັບເລື່ອງຂອງແຮງງານລາວ, ໂດຍສະເພາະກັບໜຸ່ມສາວທຸກຄົນ. ນີ້ກໍເປັນຄລິບໃໝ່ໆລ່າສຸດທັງນັ້ນທຸກຄົນ. ການເດີນທາງໄປເຮັດວຽກໄປທຳງານຢູ່ທີ່ເມືອງໄທຂອງພວກເຂົາຫຼາຍໆຄົນນີ້ ໃນແຕ່ລະວັນ ແຕ່ລະອາທິດນະ ແຕ່ລະເດືອນ ບອກເລີຍວ່າເຍອະມາກທຸກຄົນ. ການໄປທຳງານ ເປັນຫຍັງບ່າວພິມຈຶ່ງຢາກຈະທຳຄລິບນີ້ທຸກຄົນ? ເພາະວ່າບ່າວພິມໄດ້ເຫັນການເກັບເງິນ ອອມເງິນຂອງໄວລຸ້ນລາວທຸກຄົນ. ນີ້ກໍເປັນສາວລາວທຸກຄົນ, ຄລິບແລກເຂົາເກັບຕັ້ງແຕ່ວັນທີ 23 ນະທຸກຄົນ, ເດືອນ 10 ປີ 2025 ຫຼືວ່າປີທີ່ຜ່ານມາທຸກຄົນ. ນີ້ກໍເກືອບເຄິ່ງປີແລ້ວນະທຸກຄົນ. ກໍບັດນີ້ເຂົາມາແກະດູ ມາທຸບດູກະປຸກອອມສິນທຸກຄົນ, ຕົກໃຈແຮງ ຕົກໃຈສຸດໆ. ນີ້ຄືເງິນທີ່ເຂົາອົດຫອມລອມລິດ ໃສ່ເຂົ້າໄປທີລະພັນ ທີລະຮ້ອຍ ທີລະສິບ ທີລະຊາວທຸກຄົນ. ແລ້ວພໍຄົບຕາມກຳນົດທີ່ເຂົາໄດ້ກຳນົດໄວ້ເຄິ່ງປີ ເຂົາມາທຸບດູທຸກຄົນ, ຕົກໃຈແຮງພີ່ນ້ອງ. ນີ້ຄືເງິນທີ່ວ່າສາວລາວເຂົາໄດ້ທຳງານທີ່ເມືອງໄທທຸກຄົນ. ດູຕົວເລກ ດູຕົວເລກ ຫຼັງຈາກທີ່ເຂົານັບຮຽບຮ້ອຍ ອອກມາຢູ່ທີ່ 300,000 ກວ່າທຸກຄົນ, 334,000 ກວ່າບາດນະທຸກຄົນ. ນີ້ຄືການເກັບອອມຂອງສາວລາວຄົນແລກທຸກຄົນ. ນີ້ເງິນເປັນມັດໆແບບນີ້ເລີຍທຸກຄົນ. ນີ້ຄືເຂົາໄປທຳງານເປັນລູກຈ້າງນະທຸກຄົນ ຢູ່ທີ່ເມືອງໄທ ຫຼືທຳງານກ່ຽວກັບອອນລາຍຫຍັງປະມານນີ້ແຫຼະ. ແລະຄົນຕໍ່ໄປທຸກຄົນ, ການເດີນທາງກໍແບບ ໂອ້ໂຫ ເຍອະມາກນະແຕ່ລະຄົນ. ນີ້ຄືສາວຄົນນີ້ທຸກຄົນ, ໂອ້ຍນະ ເຂົາເກັ່ງຈິງໆ ແລ້ວກໍຮູ້ຈັກເກັບເງິນເກັບຕັງທຸກຄົນ ເພື່ອຈະໄວ້ໃຊ້ໃນຊີວິດຂອງເຂົາໃນພາຍພາກໜ້າ ພ້ອມກັບເກັບເງິນຫຼາຍໆໝື່ນຫຼາຍໆແສນ ສົ່ງໃຫ້ກັບຄອບຄົວ. ອັນນີ້ຄືການຫັກຄ່າໃຊ້ຈ່າຍແຕ່ລະເດືອນແຕ່ລະວັນຂອງເຂົານະທຸກຄົນ. ເຂົາຈະກິນອະໄລ ເຂົາຈະທຳອະໄລ ເຂົາຈະຕ້ອງໄດ້ວາງແຜນໝົດ ທີ່ບ່າວພິມໄດ້ໄປເບິ່ງຄລິບນະທຸກຄົນ ທີ່ເຂົາພູດຢູ່ໃນຄລິບມາ. ແລະຕໍ່ມາທຸກຄົນ ນີ້ກໍເປັນຄູ່ຮັກ ຄູ່ຮັກຝັ່ງລາວທີ່ເດີນທາງໄປໄທ ນີ້ກໍເກັບໃສ່ໃນກະປີບນະທຸກຄົນ. ໃສ່ປີບນີ້ກໍຖືວ່າໜ້າຈະເຕັມແລ້ວແຫຼະ, ເຖິງຂັ້ນກັບວ່າໃສ່ເຂົ້າໄປບໍ່ລົງກັນແລ້ວ ມັນແໜ້ນກັນແລ້ວ. ເຂົາກໍຕັດສິນໃຈເຈາະນະ ເຈາະອອກມາທຸກຄົນ ແລ້ວກໍມານັບດູ. ໂອ້ຍ ນີ້ກໍເຍອະແຮງທຸກຄົນ, ເຖິງວ່າຈະເປັນແບັງຮ້ອຍ ແບັງ 50 ບາດ ແບັງ 20 ບາດ ແຕ່ວ່າມັນເຍອະມາກນະ ເພາະວ່າແຕ່ລະເດືອນກໍມີການສະສົມໄປທີລະເລັກທີລະນ້ອຍ. ອັນນີ້ເປັນເລື່ອງລາວທີ່ວ່າດີແຮງທຸກຄົນ ເພາະວ່າຄົນລາວຫຼາຍຄົນຕອນນີ້ກໍຕັດສິນໃຈທີ່ວ່າໄປທຳງານຢູ່ໄທ ເຂົາກໍເລີ່ມທຳວິທີນີ້ທຸກຄົນ ເພາະວ່າຖ້າບໍ່ທຳວິທີນີ້ ເກັບຫອມລອມລິດນີ້ ມັນກໍຈະຫາຍໄປນະ ເງິນເກັບກໍຈະບໍ່ມີ. ນີ້ເຍອະມາກທຸກຄົນ. ດູນ້ອງໝູທີ່ວ່າເປັນກະປຸກອອມສິນຕົວທີສອງນະທຸກຄົນ. ແບັງຮ້ອຍ ແບັງພັນ ມີເຍອະເລີຍທຸກຄົນ, ແບັງ 20 ແບັງ 20 ແບັງ 50 ຖືວ່າມັນດີແຮງນະທຸກຄົນ. ບ່າວພິມກໍບໍ່ຮູ້ ບ່າວພິມກໍຕົກໃຈແຮງທີ່ວ່າໄດ້ເຫັນເຂົາແບບເກັບເງິນໄດ້ເຍອະຂະໜາດນີ້ທຸກຄົນ. ອັນນີ້ຄືເງິນທີ່ເກັບອອມໂດຍສະເພາະ, ແຕ່ວ່າເງິນທີ່ເຂົາເກັບໄວ້ໃນບັນຊີເຮົາກໍບໍ່ຮູ້ນະ ວ່າຈະມີເຍອະຂະໜາດໃດ. ແລ້ວລາຍໄດ້ຂອງແຕ່ລະຄົນທີ່ວ່າທຸກຄົນເຫັນນີ້ນະທຸກຄົນ, ເຂົາກໍມີການແບບປະຢັດນີ້ທຸກຄົນ, ຄືແບບເອົາກັບເຂົ້າໄປກິນຢູ່ທີ່ທຳງານດ້ວຍ, ກໍຄືແບບກຽມໄປຈາກບ້ານ ບໍ່ຕ້ອງໄດ້ໄປຊື້ນະ. ນີ້ມີແຕງກວາ ມີລູກຊິ້ນ ມີຮອດດອກນະ ຫຼືວ່າໄສ້ກອກທອດອະໄລນີ້ແຫຼະ ກິນໄປ. ຄ້າຍໆແບບວ່າກິນອະໄລກໍໄດ້ທີ່ແບບມັນປະຢັດຕັງ ແລ້ວກໍເກັບໄວ້ໃຊ້ໄວ້ຈ່າຍ ເກັບໄວ້ອອມ. ນີ້ ມາຕໍ່ຄົນນີ້ທຸກຄົນ, ນີ້ກໍເປັນແບບ ໂອ້ໂຫ ເປັນຖັງຂະໜາດໃຫຍ່ເລີຍທຸກຄົນ, ເກັບແບັງຮ້ອຍເຍອະມາກນະ ເຍອະຈິງໆ. ອັນນີ້ກໍເປັນຖັງ ເປັນກະປຸກອອມສິນທີ່ວ່າເຂົາທຳມາແບບສຳເລັດຮູບນະທຸກຄົນ, ມີທີ່ປ່ອນຕັງລົງໄປ. ແລ້ວສາວລາວຄົນນີ້ເຂົາກະໜ້າຈະແມ່ນຄົບກຳນົດຕາມທີ່ເຂົາກຳນົດແລ້ວແຫຼະ, ເຂົາກໍເອົາອອກມານັບດູ. ຕົກອົກຕົກໃຈເລີຍທຸກຄົນ, ແຕ່ລະຄົນເນ່ຍມີເຍອະມາກນີ້. ຄືສາວຄົນນີ້ທຸກຄົນ. ນີ້ກໍເປັນສາວລາວທັງໝົດນະ. ອັນນີ້ບ່າວພິມຂໍເນັ້ນສາວລາວກ່ອນ ແລ້ວກໍຈະມີບ່າວລາວບາງຄົນ. ນີ້ເຂົາກໍແບ່ງພັນທຸກຄົນ ປ້ອນລົງໄປ ເກັບໄວ້ຫຼາຍພັນກັນເລີຍ. ເງິນເດືອນບາງຄົນທີ່ບ່າວພິມໄດ້ຮູ້ມາທຸກຄົນ ທຳງານ 2 ປີ 3 ປີຂຶ້ນໄປ ບາງຄົນກໍເຖິງ 20,000 ກວ່າໆ ຫຼືບາງຄົນກໍ 20,000 ເຕັມນະ 20,000 ອັບ. ຄືຄລິບທີ່ພີ່ນ້ອງຫຼາຍຄົນໄດ້ເຫັນມາເມື່ອກີ້ກັບຄລິບປັດຈຸບັນນີ້ທຸກຄົນ ນີ້ກໍເປັນຄລິບລ່າສຸດຄືກັນນະ ທີ່ວ່າຍັງມີຄົນລາວນີ້ແຫຼະ ທີ່ວ່າເດີນທາງໄປເຍອະມາກທຸກຄົນ ຕັດສິນໃຈໄປທີ່ໄທຢ່າງດຽວ ເພື່ອຈະທຳງານນີ້ແຫຼະ ເກັບຫອມລອມລິບນະທຸກຄົນ ແລ້ວກໍສົ່ງເງິນມາໃຫ້ກັບຄອບຄົວ ພີ່ນ້ອງ ພໍ່ແມ່ ຮູ້ເຖິງຂັ້ນຕົກອົກຕົກໃຈ ແລ້ວກໍດີໃຈທຸກຄົນວ່າ ຄລິບທີ່ລູກສາວຂອງຕົວເອງຖ່າຍຄລິບລົງນີ້ ເປັນການອອມເງິນທີ່ແບບມະຫາສານເລີຍນະ ສຳລັບຄົນລາວ ເພາະວ່າຄ່າເງິນບາດຢູ່ທີ່ເມືອງລາວກໍຍັງສູງນະທຸກຄົນ 1,000 ກໍຖືວ່າແລກໄດ້ເຖິງ 700,000 ກວ່າໆ 700,000 ກີບນະທຸກຄົນ. ນີ້ຄືສາວຄົນນີ້ກັນທຸກຄົນ ເຂົາກໍມາຣີວິວອາຫານການກິນນະ ຫຼັງຈາກທຳງານເສັດ ເຂົາກໍແວະຊື້ອາຫານຂ້າງທາງ ເປັນໄສ້ກອກທອດ ໄສ້ກອກຍ່າງ ແລ້ວກໍລູກຊີ້ນນະທຸກຄົນ ແຕງກວາພ້ອມກັບນ້ຳພິກ ກິນກັບເຂົ້າໜຽວໜຶ່ງຫໍ່ກໍອີ່ມໄປແລ້ວນະທຸກຄົນ. ເຂົາວ່າໃຊ້ເງິນແບບບໍ່ເຖິງ 100 ກິນໜຶ່ງມື້ຫັ້ນນະ. ອັນນີ້ກໍເປັນວິທີການປະຢັດ ການເອົາຕົວລອດ ຫຼືວ່າການໃຊ້ຊີວິດຢູ່ທີ່ເມືອງໃຫຍ່. ຢູ່ບ້ານຂອງຕົວເອງກໍອາດຈະຫາອາຫານກິນເອງໄດ້ນະ ແຕ່ເມືອງໄທຕ້ອງໄດ້ຊື້ ເພາະວ່າໄປເປັນແຮງງານນະທຸກຄົນ. ນີ້ 7 ເດືອນກັບອີກ 11 ມື້ສູ້ຕໍ່ໄປນະທຸກຄົນ ອີກ 4 ເດືອນກໍປີໃໝ່ມາແລ້ວ. ອັນນີ້ກໍຄລິບຊ່ວງປີໃໝ່ທີ່ເຂົາໄດ້ເກັບເງິນໄວ້ ເພື່ອຈະກັບບ້ານ ເອົາເງິນມາຕ້ອນ ມາຝາກພໍ່ຝາກແມ່ ໃຫ້ພີ່ໃຫ້ນ້ອງນະທຸກຄົນ. ເຂົາກໍໃສ່ໃນຂວດ ໜ້າຈະເປັນຂວດນ້ຳທີ່ວ່າເຈາະຝານະທຸກຄົນ ແລ້ວກໍໃສ່ລົງໄປ. ບອກວິທີເກັບເງິນໃຫ້ ຖືວ່າເກັບເງິນບໍ່ເກັ່ງ ແຕ່ວ່າເຖິງວ່າຊິເກັບເງິນບໍ່ເກັ່ງ ແຕ່ເຂົາກໍສາມາດເກັບໄດ້. ນີ້ກໍຄືແຄບຊັນທີ່ສາວລາວເຂົາໃສ່ລົງໄປທຸກຄົນ. ເຂົາໄດ້ເຍອະແຮງ ສາວຄົນນີ້ກໍທຸກຄົນ ແບ່ງພັນເຍອະເລີຍ ທີ່ວ່າເຂົາເກັບຫອມລອມລິບມານະ. ຫຼາຍຄົນເຫັນກໍຄົງຈະໄດ້ຍິ້ມ ຄົງຈະຍິ້ມຫັ້ນແຫຼະ ເພາະວ່າຄັນຖ້າວ່າເປັນພີ່ນ້ອງນະທຸກຄົນ ພີ່ນ້ອງ ຫຼືວ່າໂດຍສະເພາະແມ່ນພໍ່ແມ່. ນີ້ຄືສາວຄົນນີ້ກັນທຸກຄົນ ເຂົາກໍນັບແຕ່ລະວັນຈະປ້ອນ ຈະເກັບໄວ້ກີ່ຮ້ອຍກີ່ພັນ ກໍປ້ອນລົງໄປ ໃສ່ລົງໄປທຸກຄົນ. ຖືວ່າເຍອະນະ ເງິນເດືອນເລີ່ມຕົ້ນ ຖ້າວ່າໄປເປັນແຮງງານໃໝ່ໆ ທີ່ວ່າພິມເຄີຍທຳຄລິບມາ ກໍຄົນລາວທີ່ໄປທຳງານຢູ່ທີ່ໄທ ກໍຈະເລີ່ມຕົ້ນຢູ່ທີ່ 9,000 ອັບເລີຍ. ບາງຄົນກໍຖືກບ່ອນທີ່ໄດ້ເງິນເດືອນສູງ ກໍປະມານເປັນໝື່ນ ໝື່ນກວ່ານິດໆນະທຸກຄົນ. ບ່າວລາວຄົນນີ້ກໍເຊັ່ນກັນທຸກຄົນ ກະປຸກອອມສິນເຕັມແລ້ວ ກໍຖືວ່າເທອອກມາ ທຸບແລ້ວກໍເທອອກມາ ເຍອະແຮງພີ່ນ້ອງ. ໂອ້ຍ ຖືວ່າຫຼາຍໝື່ນກັນເລີຍນະ. ແຕ່ລະຄົນກໍບໍ່ໄດ້ນ້ອຍໜ້າກັບການເກັບເງິນ ຖືວ່າເກັ່ງຫຼາຍກັບການເຮັດວຽກຢູ່ທີ່ຕ່າງປະເທດ ໂດຍທີ່ບໍ່ແມ່ນບ້ານເກີດຂອງຕົວເອງ. ແລະ ສາວຄົນນີ້ທຸກຄົນກໍມີການຈົດບັນທຶກລາຍລະອຽດເລີຍນະ. ເຂົາກໍຂຽນເປັນພາສາລາວຢູ່ດ້ານບົນວ່າ ດຽວນະ ບ່າວພິມຂໍອ່ານກ່ອນ ຕາລາງເກັບອອມເງິນນະທຸກຄົນ. ກໍຄືເປັນສາວລາວທີ່ເຂົາຕັ້ງໃຈທີ່ຈະເກັບເງິນໄວ້ແລ້ວ ໄດ້ເພື່ອຈະໄວ້ໃຊ້ຈ່າຍໃນອະນາຄົດນະທຸກຄົນ. ຕ້ອງເກັບເງິນໄວ້ເຍອະໆ ເພາະຮູ້ດີວ່າຕອນໄມ່ມີເງິນມັນມີຄວາມຮູ້ສຶກຍັງໄງ. ນີ້ຫຼາຍຄົນກໍຄົງຈະເຂົ້າໃຈແລ້ວ ເວລາເຮົາບໍ່ມີເງິນເຮົາຈະຮູ້ສຶກຍັງໄງນະທຸກຄົນ. ເຍອະມາກແຕ່ລະຄົນ. ບ່າວພິມກໍຂໍສະແດງຄວາມຍິນດີນຳທີ່ແບບຄົນລາວໄວລຸ້ນນະທຸກຄົນ ໄວລຸ້ນຈິງໆ ທີ່ເຂົາຕັດສິນໃຈໄປທຳງານຢູ່ທີ່ເມືອງໄທແລ້ວ ເກັບເງິນເກັ່ງຂະໜາດນີ້ ມີການແບ່ງເປັນສັດສ່ວນ ແຕ່ລະວັນຈະກິນອະໄລ ຈະໃຊ້ຈ່າຍເທົ່າໃດ ຈະເກັບອອມໄວ້ເທົ່າໃດ. ນີ້ຄືສິ່ງທີ່ດີມາກ. ແລ້ວພໍ່ແມ່ໄດ້ເຫັນຄລິບແບບນີ້ກໍ ເຂົາກໍດີໃຈ ດີໃຈສຸດໆເລີຍວ່າລູກຂອງຕົວເອງນີ້ເກັ່ງຫຼາຍ ຫາເງິນເກັ່ງ ແລ້ວກໍເກັບເງິນເກັ່ງອີກນະທຸກຄົນ. ຂອບຄຸນຫຼາຍໆທຸກຄົນ. ມື້ນີ້ກໍເປັນຄລິບແບບກ່ຽວກັບສາວລາວໂດຍສະເພາະ ທີ່ວ່າເຂົາໄປທຳງານຢູ່ທີ່ໄທ. ຜ່ານມາກໍທຳແຕ່ຄລິບເລື່ອງຂອງການເດີນທາງຂອງແຮງງານລາວ. ມື້ນີ້ກໍຂໍເອົາເຈາະເລິກເຂົ້າໄປອີກນະທຸກຄົນ. ເຈີກັນຄລິບຕໍ່ໄປທຸກຄົນ ກັບວິວຫຼັງບ້ານຂອງບ່າວພິມ. ຂອບຄຸນຫຼາຍໆເດີ.